ອ່ອນໆ. ອັນນີ້ຄືໝາກແຕງສົດໆຈາກໄຮ່. ແຊບເນາະ. ມີຄວາມຫວານ ແລ້ວກະກອບນອກນຸ້ມໃນເນາະ. ຄັກອີ່ຫຼີ. ມີທຸລຽນກອບນອກນຸ້ມໃນ. ງາມເລີຍ. ວິວປ່າທະເລນີ້ນະ. ວິວງາມກວ້າງຂວາງ ລົມກະບໍ່ໄດ້ແຮງ. ວ່າໝາກແຕງກໍໝາກດຽວຫັ້ນ ລັກກິນແລ້ວ. ໝາກໄຮ ໃຜຈະໄປກ້າ. ນີ້ໝາກສາລີ. ພໍໄດ້ກິນຊ່ຳແຂ້ວຂ້ອຍແລ້ວນະ. ຂາວໃຫຍ່ໆເລີຍ. ໂອ້ ດູຂາວໆງາມໆ ຂຸດເອົາເນາະ. ງາມ ມັນກຳລັງອອກລາຍເລີຍ. ມາເດີ ກິນເຂົ້ານຳກັນ. ໂອເຄ ມາເດີພີ່ນ້ອງເອີຍ ກິນເຂົ້ານຳກັນ ກິນເຂົ້າເຊົ້າ. ໜໍ່ໄມ້ ໜໍ່ໄມ້ ມີດກໍມີ. ໂອ້ໂຫ ຊາວລາວ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ພາກັນຕື່ນແຕ່ເຊົ້າໆ ແຕ່ 5 ໂມງເຄິ່ງ ພາກັນໄປບ້ານເອື້ອຍຢູ່ບ້ານຈັດສັນ ໄປເກັບພາບວິວບັນຍາກາດງາມໆ ໃຫ້ພີ່ນ້ອງໄດ້ຮັບຊົມນຳກັນ. ມື້ນີ້ມານຳກັນກັບສາວມອນ. ສະບາຍດີສາວມອນ. ສະບາຍດີ ສະບາຍດີເຈົ້ານີ້. ສະບາຍດີເຈົ້ານີ້. ມານຳຄົນສາມ ລຸງ ປ້າ ຫຼານ. ທາງກໍງາມແລ້ວພີ່ນ້ອງເອີຍ. ອອກຈາກບ້ານເຮົານີ້ປະມານຫວ່າງ 5 ໂລ 4 ຫຼື 5 ກິໂລປະມານນີ້ແຫຼະ. ທາງກໍຂຶ້ນ ຂຶ້ນ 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 ຂຶ້ນຕະຫຼອດ ເພາະວ່າມັນຢູ່ບ່ອນສູງ. ຍັງ ໂອ້ ກັງຫັນລົມພຸ້ນນະ. ວິວບັນຍາກາດນີ້ເລີ່ມງາມແລ້ວ. ອັນນີ້ຂະໜາດວ່າລະຫວ່າງທາງ ຍັງບໍ່ທັນຮອດຈຸດທີ່ເຮົາຈະໄປ ຢູ່ລົງເຂົາກໍມີ. ຖ້າຮອດຈຸດເຮົາຊິໄປ ຊິງາມກວ່ານີ້ ແຕ່ບໍ່ຮຽງກໍຍັງຊົມໆເຊົາໆຢູ່ ພີ່ນ້ອງ ຍັງບໍ່ເຊົາໄຟ. ຂີ່ລົດມາແປັບດຽວກໍຮອດແລ້ວ ເພາະວ່າທາງງາມ. ຕອນນີ້ຄືມາຮອດບ້ານຈັດສັນ. ບໍ່ຮູ້ວ່າເອື້ອຍກັບອ້າຍເຄີຍຢູ່ບໍ່? ໄປແລ້ວ ໄປແຕ່ເຊົ້າອີ່ຫຼີພຸ້ນ ເຫັນແຕ່ເດັກນ້ອຍ. ບໍ່ທັນ ບໍ່ທັນ ບໍ່ທັນ. ເລີຍບໍ່? ຮະ? ຜູ້ ເອົາ ລົດກໍບໍ່ເຫັນລົດນະ. ແຊງຈະນີ້ ງົວອີ່ແມ່ຢູ່ນານະ ມາໄວ້ນຳເຂົ້າຫຼານ. ເບິ່ງງົວລູກນະ ສ່ຳກັບແມ່ ຍັງກິນນົມຢູ່. ໂອ້ຍ ງົວນີ້ບໍ່ທັນຮອດໄຊເດ້ ໄດ້ບໍ່ 5 ເດືອນນີ້ ໃຫຍ່ສ່ຳແມ່ແລ້ວ. ແລ້ວກໍຄວາຍແມ່ອີກໂຕໜຶ່ງນັ້ນ ເຫຼືອເອົາໄປດອງ ບໍ່ຮຽງແມ່ນກະມາປະເອົາຢູ່ພີ້ຄືເກົ່າ. ທັງງົວທັງຄວາຍ ເບິດເລີຍຢູ່ບ້ານ ບໍ່ມີໃຜລ້ຽງ ເພາະວ່າປະຢູ່ກໍມີແຕ່ແມ່ເບິ່ງຜູ້ດຽວ. ແມ່ນຫຍັງ? ແມ່ນຫຍັງ? ເອີ ໜໍ່ໄມ້. ແລ້ວຄວາຍແມ່ນີ້ບໍ່? ຢ້ານຢູ່ ບໍ່ແມ່ນຕິ? ນີ້ມາເຮັດໄອ້ລຸຍຢູ່ນີ້ ນີ້ບໍ່ແມ່ນ ໃຫຍ່ໂພດໂຕນີ້. ເຖົ້າແລ້ວນີ້ ໄດ້ລູກແລ້ວ ເຖົ້າແລ້ວ ບໍ່ແມ່ນ ຕົວນັ້ນບໍ່? ແມ່ນແຫຼະ ເບິ່ງໜ້າມັນກໍຮູ້ນະ ເບິ່ງໜ້າມັນກໍຮູ້. ບາຍບາຍ. ເຖິກ ອັນນີ້ແມ່ ແລ້ວກໍແມ່ ແມ່ນ ອັນນັ້ນ ແຕ່ບໍ່ທັນໄດ້ລູກ ເຫັນບໍ່? ອັນນັ້ນໄດ້ລູກແລ້ວນີ້ ລູກຕົວເຖິກນີ້ ລູກຕົວນັ້ນ ຕົວນີ້ ລູກຕົວນີ້. ຢ່າບອກວ່າຍັງກິນນົມຢູ່ນີ້ກະ ຍັງກິນ ເອົ້າ ນັ້ນນະ ສ່ຳແມ່ມັນເລີຍ. ລູກເຈົ້າແລ້ວຕໍ່ໄປນີ້ ສ່ຳກວ່າແມ່ຍັງກິນນົມ. ເບິ່ງນີ້ ແຕ່ວ່າ ໄມ້ກິມຊຸງ ໄມ້ກິມຊຸງນີ້ຂ້ອຍໄດ້ເອົາມານີ້. ບໍ່ ເຈົ້າມາແລ້ວເຊີ? ມາແຕ່ເມືອງພີນ. ເປັນແລ້ວ ຂູດດິນຂຶ້ນເຮັດລໍເຮີມັນ. ໂອ້ ຂຸດເອົາໜໍ່ໄມ້ຂາວນີ້. ໂອ້ຍ ຕອນນ້ອຍໆ ຄິດຮອດເດ້ ຂີ່ຫຼັງຄວາຍນີ້. ເບິ່ງແຂ້ມັນນະ ແຂ້ມີທາງລຸ່ມບໍ່? ແຂ້ເທິງບໍ່ມີບໍ່? ເຄີຍກິນເກືອແລ້ວນີ້. ເອີຍ ຢູ່ບ້ານດົງນ້ອຍ ປ້າ ຄວາຍນີ້ຫຼາຍອີ່ຫຼີ. ບໍ່ໄດ້ໄປຈັກເທື່ອ ບໍ່ໄດ້ເຫັນ. ໄປໃນວ່າຜູ້ສາວບອກໃຫ້ໄປບິນໂລນຢູ່ບ້ານດົງນ້ອຍ. ແມ່ນບໍ່? ງາມໄດ໋ບ້ານດົງນ້ອຍນະ. ງາມ ຜູ້ສາວງາມບໍ່ ຫຼືບ້ານງາມ? ງາມໝົດເລີຍ ຜູ້ສາວກໍງາມ. ອັນນີ້ງົວຄວາຍແມ່ ເຫັນຄວາຍກັນຍັງວ່າງົວ. ປ້າ ລົມແຮງເລີຍ ລົມບໍ່ໄດ້ເຢັນໆ. ປາດ ເບິ່ງໝາກອັນນັ້ນນະ ໝາກຂາມນະ. ໃສ? ປ້າ ຕົ້ນເຕ້ຍໆ. ຂາມຫວານອັນນີ້ເນາະ. ຂາມຫວານ. ນະຄອນສະອອນໃນບ້ານໃນນັ້ນແບບ ຄົບໝົດທຸກຢ່າງ ຕົ້ນໄມ້ເຂົາມີຄົບໝົດເລີຍ. ບໍ່ອີ່ມບໍ່ ກິນນົມບໍ່ລູກຫຼ້າ ບໍ່ລູກຫຼ້າ ລູກຫຼ້າ ລູກຫຼ້າ. ໂອ້ໂຫ ສະອອນເດີ ແບບແຕ່ຕົ້ນໄມ້ແບບເອີ້ນວ່າຕົ້ນໄມ້ເຂົາຕໍງານະ. ມາຮອດບ້ານເອື້ອຍແລ້ວ ບ້ານຈັດສັນ ບ້ານລອຍນ້ຳ ແຕ່ວ່າຂຶ້ນໃນບ້ານກັບບ້ານເຮົາ ເຂົາເຈົ້າເອີ້ນວ່າຄຸ້ມລອຍນ້ຳ ຫຼືວ່າຄຸ້ມຈັດສັນ ແຕ່ວ່າຂຶ້ນກັບບ້ານປະຈະຕຽນ. ມາຮອດພີ້ຮຽບຮ້ອຍແລ້ວ ບັນຍາກາດກະໂຄດດີພີ່ນ້ອງ. ເມື່ອກີ້ນີ້ບ່າວຮຽງບິນພາບມຸມສູງໃຫ້ເບິ່ງ ເກັບເລັກໆນ້ອຍໆ ເພາະວ່ານ້ຳໝອກແດ່ ແລ້ວກະລົມເລັກນ້ອຍນະ ບ່າວຮຽງບໍ່ກ້າສ່ຽງປານໃດ. ພໍດີມາຮອດປຶບແລ້ວກະມານອາຫານເລີຍ. ໂອ້ ເຈົ້ານີ້ມາຮອດແລ້ວກິນເຂົ້າແລ້ວເນາະ ຢູ່ເຮືອນບໍ່ໄດ້ກິນເຂົ້າໃດ ມາກັບເອື້ອຍກັບອ້າຍແລ້ວກິນເຂົ້າແລ້ວບັດນີ້. ເຈົ້ານີ້ ຜູ້ ເຈົ້ານີ້ ເອີ້ນ FC ກິນເຂົ້າແດ່ ມາເດີກິນເຂົ້ານຳກັນ ມາເດີກິນເຂົ້ານຳກັນ. ໂອເຄ ເອົາກັນໄປ ສະບາຍດີໄປ ສະບາຍດີ ກິນເຂົ້າແລ້ວຫຼານໆ. ອັນນີ້ ປ.5 ແຕ່ບໍ່ໄດ້ໄປເສັງ ຮຽນ ປ.5 ອີກແລ້ວປີນີ້ນີ້ ເປັນໄຂ້ ບໍ່ກ້າໄປເສັງຜູ້ດຽວເວີຍ. ຊ່ວງເຂົາໄປເສັງລະເປັນໄຂ້ ເອົາໄປເສັງນຳກໍໄດ້ລະວ່າ ໄດ້ ຜູ້ດຽວບໍ່ກ້າໄປ ກໍເລີຍຮຽນຕໍ່ແຫຼະບັດນີ້ ປ.5 ຄືເກົ່າ 2 ປີ. ມາ ບັດນີ້ອາຫານແຊບ ແກງກະດູກພານ ເພິ່ນໄດ້ຢູ່ໃນບ້ານ ເຂົາແບ່ງມາໃຫ້ ແລ້ວກໍໜໍ່ໄມ້ໄລ່ ກິນແລ້ວໄລ່. ເຈົ້າຊິໄປຫາໜໍ່ໄມ້ບໍ່ມື້ນີ້? ເບິ່ງນະບັງ ໄທຕອດໄທເນຍ ເດ້ ເຈົ້າໄປຫາໜໍ່ໄມ້ ຈັກໜ້ອຍນີ້ ແມ່ເພິ່ນຈະກິນໜໍ່ໄມ້ອັນນີ້ ກິມຊຸງນີ້ ລະວ່າຢ້ານບໍ່ມີເດ້. ຈ້າລະອຸ່ນໃຫ້ ເລີ່ມ ມາເດີພີ່ນ້ອງເອີຍ ກິນເຂົ້ານຳກັນ ກິນເຂົ້າເຊົ້າ. ໜໍ່ໄມ້ ໜໍ່ໄມ້ ມີດກໍມີ ບໍ່ຮູ້ພາສາລາວ ຮູ້ໜ້ອຍໜຶ່ງ. ເດ້ ອຸ່ນ ໄດ້ຮູ້ພາສາລາວ ອຸ່ນ 2 ປີແລ້ວໄປຮຽນຢູ່ສະຫວັນນີ້ ມັນມີຜູ້ສາວນ້ອຍແລ້ວບໍ່ຈັກນະ. ໂອ້ຍ ອຸ່ນກໍຈະຊ່ຳຈັນມານັ້ນ ບໍ່ແພ້ຈົນນີ້ຊ່ຳ ຈັນມາກໍບໍ່ໄດ້ຮູ້ ບັງຈັນນີ້ປະລາຍ ມື້ນັ້ນໄປເວົ້ານຳ ຖາມຈັນນີ້ອີກ ຈັນມາກະ ບໍ່ຄືພັນ ພັນມັນຮູ້ເບິດ ພັນ ສະຫຼາດອີ່ຫຼີພັນ. ເພິ່ນມາເຮືອນເຮົາ ມັນເບິ່ງມາ ມັນມອງ ມັນມາຄາວໜຶ່ງ ຂ້ອຍລ້າງຖ້ວຍມາລ້າງຊ່ອຍ ເຮົາໄປເບິ່ງ ຂ້ອຍໄປບ່ວງໄວ້ຖ້ວຍຄືຂ້ອຍມາເລີຍ. ວ່າສະຫຼາດອີ່ຫຼີເດັກນ້ອຍຄົນນີ້. ຮຽນເປັນໂຮງຮຽນທຸກປານໃດດຽວແມ່ນີ້ກໍ ອຸ່ນປີນີ້ເດືອນ 9 ຈັກໜ້ອຍນີ້ກໍ ມ.3 ແລ້ວເດ້ ມ.3 ລາລາ ມ.3 ລາລາ ຕອນນີ້ ກໍ ມ.3 ລາລາ ມ.5 ມຽດໆ ເປັນไร ຄັນບໍ່ຈະນີ້ເວົ້ານະ ຄັນໄປຮຽນຢູ່ພຸ້ນນັ້ນໄປ ແຕ່ໃຫ້ໃຜໄປຮຽນນຳນະ ຊິເອົາໃຜເຂົ້າໄປຮຽນນຳຢູ່ບ້ານດົງນະ. ຈະນີ້ ນ້ອງໄປເມື່ອໄງ ເອົາເໝາະມັນນະ ອັນນີ້ໄປຮຽນໜຶ່ງອັນ ສິບໄລ່ ສິບໄລ່ ເອົາໄປຮຽນອັນໜຶ່ງໄວ້ ແນ່ ໄປຮຽນ ປ.5 ອັນໝໍເກັບຜັກຕົວນີ້ ປ.5 ປະກີ້ແຊະ ປະກີ້ ປ.5 ຕົວນີ້ ສິບໄລ່ ກໍເວົ້າສິບໄລ່ນະ ຮຽນຢູ່ນີ້ ປ.5 ແລ້ວບໍ່ໄດ້ໄປເສັງ ໃຫ້ໄປຮຽນ ປ.5 ຢູ່ພຸ້ນໄດ້ບໍ່? ມັນກໍໄດ້ ແຕ່ວ່າບັດຈະຜັກອັນນັ້ນມັນຍາກ. ອັນເບີຜັກກະກິນ ຜັກບາປາກະໄຊ ແຕ່ເດືອນ 12 ນະ ຜັກ ໝໍກີ້ນ້ອງ ໝໍກະຮຽນນ້ອງ ເບີໝໍກະຮຽນ ມັນກໍຕະຍັນ ງານ ງານ ຮຽນໄດ້ ສຸປະຫາຮຽນ. ຂໍເວລາກິນເຂົ້າກ່ອນ ແລ້ວກໍຊິໄປພຸ້ນແຫຼະ ເຈີກັນຢູ່ໄຮ່ ເບິ່ງບັນຍາກາດຢູ່ໄຮ່. ໄດ້ໄຮ່ເຂົານະ ເອີຍນະ ແຕ່ວ່າໄຮ່ທີ່ເຮົາໄປນະ ບໍ່ແມ່ນໄຮ່ນັ້ນ ພຸ້ນ ແຄມເຊ ເວົ້າໄປຢອກຊື່ດອກ. ນີ້ທາງໜ້າໂຮງຮຽນ ໂອ້ ຢາກໄດ້ນະ ເຂົາເຮັດຢູ່ນີ້ບໍ່ ເຂົາເຮັດນະ ຈົບ ປ.5 ແລ້ວນີ້ ເດັກນ້ອຍຍ່າງມາໂຮງຮຽນ ເຂົາໄກຢູ່ນີ້ ເຂົາເຮັດປົກກະຕິນະ ເຂົາເລາະໂຮງຮຽນກັບບ້ານນັ້ນ ບັດນີ້ເຂົາເຮັດນຳກັນເດ້. ວັນນັ້ນຍ່າງມາໄກ ວັນນີ້ຍ່າງມາໄກ ອັນນີ້ບໍ່ໄກ ມີແຕ່ຍ່າງຢູ່ເດ້. ເຂົາລົງກ່ອນບໍ່? ບໍ່ ບໍ່ເປັນຫຍັງ ເຮົາກໍຢ້ານ. ນ້ອງກ່ອນ ບາຍ. ຊິຍ່າງຂຶ້ນໄປບໍ່ບັດນີ້? ຍ່າງຂຶ້ນ ຍ່າງລົງ ຍ່າງຂຶ້ນ. ແຕ່ຢ້ານມື່ນ ມື່ນ ກະເລັນ ເສັງກະເລັນ ມືດເນາະ ໄມ້ໄລ່ເນາະ. ແຕ່ກໍມັນຢາກເຮັດພວກເດ້. ຕອນນີ້ມາຮອດແລ້ວພີ່ນ້ອງເອີຍ ມາຮອດໝ່ອງຈອດລົດແລ້ວ ກໍຄືເຮົາກຽມເດີນທາງລົງບັດນີ້. ບໍ່ຮູ້ວ່າສາວມອນຊິໄຫວຫຼືບໍ່ນີ້ ຄັນຂຶ້ນມາໄດ້ກໍເອົາເມືອນຳ ຂຶ້ນມາບໍ່ໄດ້ກໍປະພີ້ຢູ່ພີ້ແຫຼະ. ເບິ່ງວິວນະ ຈັກສາວມອນຈັກບໍ່ຮຽງແລ້ວ ຊິຂຶ້ນບໍ່ໄຫວ. ເລ່ນຕຽມລະ ອັນນີ້ທະຍາຍ ອັນນີ້ນີ້. ປ້າ ສຽວມາກເລີຍ. ລະວັງ ລະວັງ ລະວັງ. ຜິດພາດໃຫ້ມັນລົງລຸ່ມເລີຍ. ຜິດພາດຜູ້ດຽວໄຄດອກ ສອງຄົນນັ້ນຕິ. ມາ ຖົງ ຄ່ອຍໄປ ຄ່ອຍໄປ. ກົວມາກເລີຍ. ເກີບແຕ່ກະເກີບຂາດໆ. ເກີບຂາດ. ປ້າ ຜັກຫົວຢອນີ້ງາມເລີຍ ບັດແງວ ບັດແງວ. ຫົວຢອນ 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 ຜັກແຂກລະຕິ. ບໍ່ເຫັນເຫັດປວກ ເຕີມແຕ່ໂຈດນີ້. ອັນນີ້ຄືທາງລົງຊັນແຮງພີ່ນ້ອງເອີຍ. ແຕ່ວ່າອ້າຍເຂີຍລະຊິປັບແບບວ່າຄ່ອຍໆເລາະຕາມຕະລິ່ງແບບນີ້ ຄັນລົງບາດດຽວເລີຍບໍ່ໄດ້. ຍຸງກໍຫຼາຍ ບໍ່ໄດ້ເອົາຢາ. ຮອດແລ້ວ ເຈົ້າຈະສັ່ງເອົາຕົວຕິດແອວນະ. ບໍ່ໄດ້ເຂົ້າ ບໍ່ໄດ້ຝາກ. ອ້າວ ກໍບອກວ່າສົນໃຈ ເຂົາກໍບໍ່ຕອບ ເຂົາບໍ່ຢາກຂາຍ. ເຂົາຮູ້ຄົນທຸກ. ໂອ້ ອ້າຍນີ້ບໍ່ເໝາະແລ້ວ. ດ່ານ. ປະໃຫ້ຍຸງກັດຕາຍເຂົາ. ຄ່ອຍໆ ຄ່ອຍໆ ໃຈເຢັນ ໃຈເຢັນ. ບໍ່ເດືອນວ່າໃຫ້ເອົາ ໃຫ້ມາຫຸດເອົາເຂົ້ານີ້ຍອມແລ້ວ ຂ້ອຍບໍ່ກິນນຳແລ້ວ. ບໍ່ເຮີຍາວ. ຂ້ອຍກໍບໍ່ໄຫວກັນອອງຂຶ້ນ ບໍ່ໄຄດອກທາງອັນນີ້ ຕະກີ້ລາວທາງຢູ່ລຸ່ມຢູ່ ລຸ່ມກວ່ານີ້ອີກ. ໂອ້ຍ ຕອນນີ້ໃກ້ຊິຮອດແລ້ວພີ່ນ້ອງເອີຍ ລົງມາບຶດໜຶ່ງກະຮອດ. ແລ້ວເຈົ້າບ່ອນເຮົານອນຕອນນັ້ນນະ? ກົກໄຮແລ້ວນີ້ ບໍ່ມີໝາກນີ້. ແຕ່ກ່ອນນີ້ພາກໝ່ອງນີ້ນີ້ກໍສັດອຸດົມສົມບູນ ແຕ່ວ່າດຽວນີ້ເຂົາເຮັດກັງຫັນລົມ ແລ້ວກໍບ້ານຄົນເຂົາຢູ່ ມາຢູ່ນີ້. ແຕ່ກ່ອນນະບ້ານຈັດສັນ ບ້ານເອື້ອຍນີ້ ພຸ້ນ ຢູ່ພຸ້ນ ແລ້ວກໍບ້ານລອຍນ້ຳຢູ່ພີ້ ບໍ່ນ້ຳ. ແຕ່ວ່າດຽວນີ້ເຂົາຂຶ້ນມາຢູ່ພີ້ເບິດ ມາຢູ່ເທິງພູພີ້. ອັນນີ້ຄືຖຽງໄຮ່ ເຮັດແບບງ່າຍໆໂລດ ເພາະວ່າຊິນອນຈະໄດ້ບັດນີ້. ເຂົາເອື້ອຍກໍມາເສຍຫຍ້າຢູ່ພີ້ ເສຍຫຍ້າໃຫ້. ປານນີ້ມັນຈຳປາບໍ່ ກະຈະມາເກ. ປ້າ ວິວງາມມັນ. ອໍ ເບິ່ງເຂົາ ໝາກແຕງ ຈັກວ່າ ຈັກວ່າ ຈັກວ່າໝາກແຕງ. ປ້າ ວິວ ວິວ 90 ອົງສາພີ່ນ້ອງເອີຍ. ພຸ້ນ ລົງໄປທາງພຸ້ນນະ ກາຍພູໂຕນີ້ໄປນະ. ພູໂຕນີ້ໄປນະ ຈະເປັນ ໄປທາງໜ້າແລ້ວຈະເປັນ ເອີ້ນວ່າຈັ່ງໃດ ເອີ້ນວ່າເຂື່ອນໄຟຟ້າ ແລະແຖວນີ້ນະ ກໍຄືແຖວເຮົາໄປຫາກິນຫວ່າງລ່າສຸດນີ້ ພູໂຕນີ້ ແຖວນ້ຳໝອກນະ ຫວ່າງນາຍພານເຮົາຍິງໝູປ່າແຖວພູ ແຖວເຫັນນ້ຳໝອກຫັ້ນແຫຼະ ບໍ່ເຫັນໃສ່ເບັດໃສ່ມອງກັບຫ້ວຍໂຕນັ້ນ. ອັນນີ້ກໍຄືອ່າງເກັບນ້ຳເຂື່ອນເຊລະນອງ ແຕ່ວ່ານ້ຳກໍກຳລັງເພີ່ມຂຶ້ນຢູ່ ແຕ່ເພີ່ມຂຶ້ນບໍ່ຫຼາຍນີ້. ອັນທີ່ໄດ້ໝູປ່າຫຼາຍໆປີກາຍນີ້ ແຖວພູນັ້ນແຫຼະ. ໄຮ່ນີ້ເຂົາເຈົ້າເຮັດບ່ອນນັ້ນ ມັນເປັນບ່ອນຊັນພູເລີຍນະ ບ່ອນຊັນພູ ເຂົ້າງາມຢູ່. ສະຫຼາຍນີ້ ຫຼາຍໃຫຍ່ ພວກເຂົ້າງາມກັນອັນນີ້. ເຂົ້າງາມ ເຂົ້າງາມ. ນີ້ໄຮ່ປີກາຍນີ້ ໂຕຫຼັງໄຮ່ປີນີ້. ໂອ້ ຢຽບ ຢຽບເຂົ້າແລ້ວນີ້. ດຽວມາໃຫ້ເຂົ້າງາມ ໃຫ້ມາຢຽບຊ້ຳເຕີມເຂົ້າອີກມັນ. ນີ້ກໍລວງ ອັນນີ້ກໍດຳຕະໄມ ແອນບັງຈັງໄທ. Along pram na ning ke. Tong turong hom uka ma pat. Cho ta no lo ma khai ke. Cho do na. Đe ma khưa na. ວິວບັນຍາກາດນີ້ງາມອີ່ຫຼີ. ເຮົາຢູ່ມຸມນີ້ນະ ແຮ່ງຊິເຫັນເບິດເລີຍນີ້. ອັນກາຍພູໂຕນີ້ໄປແມ່ນທ່າບ້ານເຮົາ. ອັນນີ້ພູໂຕນ້ອຍໆນີ້ ຫວ່າງກາງນີ້ແມ່ນເຮືອລົ້ມໂຕນັ້ນ ແລະ ພາກເບື້ອງນັ້ນຈະເປັນຊາວບ້ານ ທີມງານຂາບໍ່ເປື່ອຍ ເຮືອລົ້ມປີກາຍນີ້ນະ. ແລ້ວກໍບ່ອນນັ້ນກໍຜູ້ເຫັນສັງກະສີນະ ກໍບ່ອນທີມງານພາບຣູຢູ່. ແລ້ວກໍພັດມາທາງນີ້ ບ່ອນນີ້ເຮົານອນນີ້ກໍນາຍພານດ່າງເພິ່ນໄດ້ໝູປ່າ ລົງໄປພຸ້ນ ກໍເປັນບ່ອນເຮົາເຄີຍຫາຢູ່ຫາກິນ ແຖວນັ້ນກໍເປັນກັງຫັນລົມນະ ໝຸນຕິວໆຢູ່. ນີ້ຄືມາເກັບຫົວສີໄຄ ເກັບໝາກເຜັດ ເພາະບໍ່ໄດ້ຊື້ນະ ເກັບນຳເອື້ອຍ ແລະ ເກັບໝາກຂອກໝາກເຂືອ ຜັກຫຍ້າຄາຄີງ. ຜັກອັນນີ້ ນີ້ໆ ເອີ້ນຜັກຫຍັງ? ຜັກຫອມທຳມະຊາດ ຜັກໝາກແງະ ລາວວ່າຜັກສະແງະ ຜັກສະແງະ. ແກງໜໍ່ໄມ້ໂຄດແຊບ. ໂອ້ ຫອມເນາະ ຫອມ ມາສຽງເຮືອນະ. ບໍ່ຮູ້ເຮືອຢູ່ແຖວໃດນີ້ ໄດ້ຍິນສຽງເຮືອແລ້ວນີ້ ດຽວນີ້ນະ. ໄກອີ່ຫຼີເນາະ ນະ ເຮືອນະ ເຮືອທີມງານທີ່ເຂົາເຈົ້າແບ່ງເນື້ອແມ່ນຫວ່າງແລ້ວນີ້ໃຫ້ເຮົານະ ຄົນລະບໍ່ນ້ຳ ຄົນເຈົ້າຖິ່ນນະ ເຂົາເຈົ້າຂ້າມໄປຢາມແຮ່ແລ້ວນະ ຂ້າມໄປທາງພຸ້ນ ແຮ່ເຂົາເຈົ້າຢູ່ພຸ້ນແຫຼະ ພາກພູເບື້ອງນີ້ໄປນະ ພຸ້ນ. ຂ້າເຄີຍກັບມາເຊຍຍານີ້. ເຮັດໄຮ່ໄດ້ນີ້ເນາະ. ເຈົ້າກິນ ເຂົາຍັງບໍ່ກິນ. ເຮັດແຕ່ດົງ ຕາເຮັດດົງເດ້ ດຽວນີ້ໂອນ ອຸ້ຍ ກະກຳມາກຶ່ງລົດ. ຈິນຕາຈຸມປີໄວ້ ເປະຣະໂດຍ ຍືຍ ນະຕະມັນຕິສະເລຍນິກ ຕິກະແນນະ ໄດ້ຈ້າໂດຍ ບໍ່ມີໂດຍນິກລື. ໂດຍ ຈີມານີ້ ໂມໂຫ ຊົດໂດຍນີ້ ເດືອນ 9 ນີ້ ຊົດໂດຍນີ້. ມະເຂືອອິດ ເຮືອນະ ໜ້າຈະແມ່ນເຮືອທີມງານພາບຣູ ເຮືອໂຕນີ້ຈະໄປໄວ ແຕ່ວ່າເຮືອໂຕນັ້ນຈະໄປຊ້າ ເຮືອໂຕນັ້ນຍັງບໍ່ທັນຮອດຝັ່ງຢູ່ ເຮືອໂຕນັ້ນຄິດວ່າເຮືອພວກອັນແບ່ງຊີ້ນແມ່ນບໍ່ແມ່ນ ເຮືອໂຕນັ້ນແມ່ນເຮືອທີ່ບໍ່ເດີນແບ່ງປາໃຫ້ ຕອນເຮົາໄປນອນຫ້ວຍນັ້ນ ນາຍພານຍິງໝູປ່າຫວ່າງກ່ອນຫັ້ນ ເຂົາໄປຢາມແຮ່ວຄືກັນ. ອັນນີ້ກໍຈຸໜຶ່ງ ບໍ່ຮູ້ວ່າເຈົ້າຂຶ້ນມາແຕ່ທາງໃດ ເຮືອໂຕນີ້ໄວອີ່ຫຼີ. ໂອ້ ເບິ່ງໝາກເຜັດນີ້ນະ ງາມໆນີ້ ດອກນີ້ມັນເປັນດອກ ເປັນໝາກ ໝາກນ້ອຍໝາກໃຫຍ່ນີ້ ເກັບນີ້ກະບໍ່ເບິດເດ້ ແລ້ວກະເປັນອີກ ແລະ ຄັນເຮົາເກັບບໍ່ທັນ ຊ່ວງຝົນມັນກະຊິເນົ່າ ເນົ່າໄວ ເພາະວ່າມັນຝົນຕະຫຼອດ. ຊ່ວງນີ້ກະຝົນດິບຝົນດີອີ່ຫຼີໃດ໋ ໂອ້ ຝົນນີ້ທຸກມື້ ມື້ເຊົ້ານີ້ກະຕົກ ມື້ຄືນກະຕົກ ແບບນີ້ ວານຊືນນີ້ກະຕົກ ຫຼາຍມື້ແລ້ວ ເປັນອາທິດແລ້ວນະ. ກໍເລີຍເຮົາບໍ່ໄດ້ມີຫຍັງເຮັດມື້ນີ້ ໄປທາງໃດກໍບໍ່ໄດ້ ມາເກັບໝາກເຜັດ ພໍໄດ້ແບ່ງໃຫ້ພີ່ໃຫ້ນ້ອງຢູ່ບ້ານ ແລ້ວກໍໄວ້ກິນ. ສຽງນົກຮ້ອງແທ້ນີ້ ຕອນນີ້ເລີ່ມມີລົມແລ້ວ ເບິ່ງກັງຫັນກໍໝຸນໄວ ກັງຫັນລົມ. ຜັກອັນນີ້ກໍເປັນຕາສະອອນ ອັນນີ້ງາມໆ ນີ້ ແມ່ນເບິດເລີຍນະພີ່ນ້ອງເອີຍ ນີ້ ພີ້ ພີ້ ຕຳເທື່ອມາແຕງກໍແຊບເດ້ແມ່ ຖ້າກິນນະ. ບໍ່ເຄີຍເບິ່ງ ເອົາຈັ່ງໃດນີ້ ນີ້ ແກງກິນນັ້ນເດ້ເຮີ້ຍ ກຳລັງເຮີມໆ ນະ. ບໍ່ ເຂົາເຈົ້າເອີ້ນຜັກຫຍັງ? ຜັກຊີ. ຜູ້ໄທເອີ້ນໝາກແງະ. ຄົນໄທເອີ້ນຜັກຫຍັງ? ບໍ່ແມ່ນຜັກຊີບໍ່? ຊີລາວ ຊີຝຣັ່ງ ຊີຫຍັງ? ຄົນໄທເອີ້ນຜັກຊີເຊີ ບໍ່ແມ່ນຜັກຫອມເຮົາ. ຜັກຫອມປອມນະ. ອັນນີ້ແມ່ນຫຍັງຊະ? ອັນນີ້ແມ່ນໃສ່ໄດ້ກັບຫຍັງແດ່? ແກງໜໍ່ໄມ້. ແກງໜໍ່ໄມ້. ແລ້ວຫຍັງອີກ? ມີແຕ່ແກງໜໍ່ໄມ້ຫັ້ນຕິ. ແກງໜໍ່ໄມ້ກິນດິບກໍໄດ້ ໃສ່ຕຳໝາກແຕງກໍໄດ້. ໂອ້ຍ ບໍ່ເຄີຍນະ ນີ້ເອົາ ຫຼາຍເຕັມໄຮ່ ທົ່ວໄຮ່ທົ່ວສວນ. ບ້ານເອື້ອຍບໍ່ເຄີຍກິນ ນ້ອງບໍ່ເຄີຍກິນ. ພຸ້ນອີກແກ້ວໜຶ່ງ ພຸ້ນໆ. ນີ້ນະ ນີ້ເບິດອຶດນີ້ ງາມມາເລີຍພຸ້ນ. ເອີ ບໍ່ຕາຍເຂົ້າມາໝົດ ເຂົາເອົາເຂົາເລີຍກະ. ບໍ່ ເອົາໂລດ ຄັນເອົາເບິດນີ້. ເຂົ້າໄຮ່ເອື້ອຍກໍງາມເດ້ ເຮົາໄຮ່ຕົວປີກາຍ ແລ້ວກໍໄຮ່ຕົວໃໝ່. ເວົ້າຈັກວ່າແນວໃດເນາະ. ຖອນໄປຫຼາຍໆ ເລີຍ. ມາ ມາ ກິນນ້ຳກິນໃນກ່ອນເຮີ້ຍ ຖອນກ່ອນ. ມີເດ້ສັນຍານນີ້ນະ? ບໍ່ ບໍ່ມີ. ມັນໄປເອີ ເບິ່ນດອກ. ບໍ່ມີ. ມີແຕ່ຕັ້ງໂຕະ ຄື. ເອີ ມີ ມີບໍ່? ເອົາຄລິບ ແຕ່ເນັດບໍ່ມີ ສັນຍານເນັດບໍ່ມີ. ວິວນີ້ງາມອີ່ຫຼີພີ່ນ້ອງເອີຍ ວິວແບບອະທິບາຍບໍ່ຖືກນະ ວິວນີ້ 90 ອົງສາພຸ້ນແຫຼະ ເຫັນເບິດທາງໜ້າພຸ້ນ ຕັ້ງແຕ່ກັງຫັນລົມພີ້ ພີ້ ຈົນແນມໄປຮອດວິວເມືອງນອງພຸ້ນ ຈຸດກາງຂອງເມືອງ. ພັກຜ່ອນມື້ທີສີ່ແລ້ວ ບໍ່ຮຽງຍັງບໍ່ເຊົາໄຂ້ຢູ່ ແຕ່ກໍພະຍາຍາມເຂົ້າປ່າແລ້ວ ມື້ອື່ນຄັນເຂົ້າໄດ້. ປິ່ນຫົວລົງເດີ ເກັບໝາກແຕງນະ ມັນຈະບໍ່ຂົມ. ແນວນັ້ນບໍ່ອ້າຍ? ແນວນີ້ບໍ່? ແມ່ນ. ພາສາ ເຮັດຄືສາວອັນນັ້ນນະເນາະ ສາວຫຍັງເກາະ ສາວຫຼີບໍ່? ມື້ນີ້ພາສາວມອນມາເກັບໝາກແຕງ ມາເກັບໝາກເຂືອ ໝາກສາລີ ສົດໆເລີຍ ໝາກເຂືອ ໝາກເຜັດ ເກັບເບິດທຸກຢ່າງໃນໄຮ່ເອື້ອຍແຫຼະ ຜັກຂະຫຍອກຂະແຫຍກເນາະ ຜັກຂະຫຍອກ ຜັກຂະແຫຍະ ຜັກຫຍັງເຂົາເອີ້ນ ກິນສົດໆແລ້ວນີ້ ອັນນີ້ເຂົາເອີ້ນວ່າສົດໆຈາກໄຮ່ ບໍ່ໄດ້ມີສານປົນເປື້ອນໃດໆທັງນັ້ນ ມີແຕ່ຂີ້ດິນ. ຂີ້ດິນບໍ່ຕາຍ ແຕ່ຊິເປັນໃນມາຂ້າງຫຼັງ. ວິວທາງຫຼັງກໍ ໂອ້ 360 ອົງສາພຸ້ນນະ. ອັນນີ້ໜ້າສະອອນຄັກເລີຍບັນຍາກາດ. ທາງຫຼັງນ້ຳຫຍັງສາວມອນ? ຮະ? ທາງຫຼັງເຈົ້ານ້ຳຫຍັງ? ໃສ? ເອົາ ອ່າງໃຫຍ່ນະ. ເຕລະນ້ອງ? ບໍ່ແມ່ນ. ອ່າງເກັບນ້ຳ. ອ່າງເກັບນ້ຳເຂື່ອນໄຟຟ້າເຊລະນອງ. ຢູ່ເຊີງເລີແທ້ອັນນັ້ນເຊແຕ່ເກົ່າເຮີ້ຍ. ພຸ້ນແຖວຂີດໆນັ້ນນະ. ເອົາເລີຍ ງັບເບິ່ງຈັກບາດ. ເຈັບແຮງແລ້ວກໍຊັກບໍ່ບົບເມີຍແລ້ວນີ້ກະ. ກິນແບບສົດໆເລີຍ. ອ່ອນໆ ກໍສຽງດັງ. ໃສ່ວັນນີ້ຍ່ຳກ່ອນ. ເຈັບແຂ້ວ. ກິນໂລດ ເຈົ້າອີ່ມຂ້ອຍກໍອີ່ມນຳ. ເຈັບຄໍ. ອັນນີ້ຄືໝາກແຕງສົດໆຈາກໄຮ່. ແຊບເນາະ. ມີຄວາມຫວານ ແລ້ວກະກອບນອກນຸ້ມໃນເນາະ ຄັກອີ່ຫຼີ. ແບບມີທຸລຽນກອບນອກນຸ້ມໃນ. ມັນຍຳຄືກອບຄັກເລີຍ. ໝາກແຕງສົດໆ ມັນຈະຫວານ. ແຊບເລີຍຢູ່ຕະຫຼາດ. ວິວນີ້ງາມນີ້ເດ້. ເຈົ້າຮູ້ບໍ່ແຂວງ ທາງພຸ້ນຈະເປັນແຂວງຫຍັງແດ່ ເຈົ້າຮູ້ບໍ່? ຄືເຮົາລົງໄປທາງນີ້ນະ ອັນ ເມືອງພີນ. ທາງພຸ້ນກະເປັນເມືອງທ່າພັງທອງ. ມາທາງນີ້ກະແຂວງສາລະວັນ ເຮົາທີ່ເລີຍນີ້ ສາລະວັນນະ ສາລະວັນ. ແລ້ວກະໄປທາງພຸ້ນຫວຽດນາມ ແລ້ວກະພຸ້ນໄປຊື່ທາງພຸ້ນເລີຍ ຕອນຫ້ວຍເຊໂຕນີ້ໄຫຼໄປນະ ເປັນປະເທດໄທ. ທາງນັ້ນຈະເປັນແຂວງສາລະວັນ ແລ້ວກະໄປຕໍ່ໄປເຊກອງ ອັດຕະປື ຈຳປາສັກ ແບບນີ້. ຄືບ້ານເຮົານີ້ມັນຈະບໍ່ມີບ້ານຫຍັງເລີຍເດ້. ມັນເປັນປ່າເປົ່າວ່າງໝົດເລີຍເດ້ ເບິດນີ້. ຄັນຈະໄປຫາກິນລົງປ່າແລ້ວກະຕ້ອງໄປຮອດແຂວງສາລະວັນ ມັນຫຼາຍຮ້ອຍໂລແມ່ນ ກວ່າຈະໄປຮອດ. ແຕ່ລາວເຂົາກະວຶກໆເນາະ. ມີແຕ່ພູຜາ ສັດມັນຊິບໍ່ຫຼາຍຈັ່ງໃດ ມັນບໍ່ໄດ້ມີຫຍັງແຖວນັ້ນ ມັນບໍ່ມີບ້ານຄົນ. ເຮັດແບບນີ້ຂອງຮູ້ສຶກຄືແບບຢູ່ອາຟຣິກາເລີຍແຮະ. ອາຟຣິກາໃຕ້ນະ ຄືແບບ ທະເລຊາຍ. ບໍ່ ອາຟຣິກາມັນມີ ມັນ ມັນເປັນບ່ອນໜຶ່ງປ່າອາເມຊອນນະ. ເອີ ປ່າດຶກ ປ່າດົງຕຶກໜາແບບນີ້ນະ. ງາມເລີຍ. ເອີ ປ່າທະເລນີ້ນະ. ວິວງາມ ກວ້າງຂວາງ. ລົມກະບໍ່ໄດ້ແຮງ ເປັນຄັນລົມບໍ່ໄດ້ໝຸນ. ພຸ້ນເຮົາໄປຕອນນັ້ນເນາະ ກັງຫັນນະ ແນມເຫັນອ່າງໂຕນີ້ເນາະ. ແມ່ນເລີຍຕະ ນີ້ເອື້ອຍມາຮອດເລີຍ. ໄດ້ຫຼາຍບໍ່? ເປັນອີ່ຫຍັງເລີຍ? ເຮົາໄດ້ຫຼາຍແລ້ວເຈົ້ານະ. ປຸ ຈັກອີ່ຫຍັງເປັນອີ່ຫຍັງນີ້ ຍັງຊິເອົາໜໍ່ໄມ້ອີກຢູ່ນະນີ້. ໜໍ່ໄມ້ກໍບໍ່ເຕັມເປົາບໍ່ມືເນາະ ມາຫາປາໜໍ່ໄມ້ນະ. ສອງມອນໄປໜຶ່ງກໍເຍະຈຸເອດ ໄປດອກ ໄປດອກກະໂປ ເອີ ໄປປາລ້ຽງນີ້. ຜັກຈິງກໍເອົາເລີຍ. ສາວມອນວ່າຢາກອັນບໍ່ໃຫ້ເກັບເບິດ ເອົາໄວ້ແນວພັນແດ່ ຊິແບ່ງໃຫ້ແມ່ເຖົ້າຢູ່ພຸ້ນ. ບັດອັນໃນໄຮ່ເອື້ອຍນະເຕັມໄຮ່ຢູ່ ສ່ຳຫຍ້າ. ເອົາສາລີພ້ອມບັດນີ້. ມັນຈະທົນເລີຍ ເກຍເຈາະບັງນີ້. ເອົາ ມັນຈະຈັບນີ້ ເອື້ອຍເຖົ້ານີ້. ເບິ່ງເອົາຜັກອອກ. ມາກລອງແກ້ວຈິນຕູ້ນີ້. ແກ້ວລະມາກລອງແກ້ວ. ເອົາວ່າໝາກແຕງກໍໝາກດຽວຫັ້ນ ລັກກິນແລ້ວ. ຢ່າໄປກ້າ. ນີ້ໝາກສາລີ. ພໍໄດ້ກິນຊ່ຳແຂ້ວຂ້ອຍແລ້ວນະ. ເຈົ້າກໍເຈັບແຂ້ວ ກິນອ່ອນໆ. ບໍ່ ຍຳໃຫ້ກໍໄດ້ ເຈົ້າກືນ. ຄືບໍ່ຕິອາໂຣ ອັນບໍ່ຕິກະແໜງ ກໍໄປໂຫ້ຍ ກໍບາດໂອນໄມ່ລື່ນ. ຈັງກະຈັງພາຍນີ້ ດີໆ ອັນນີ້ຕິອາໂຣ ຕະກະກະຈານເດີ ຕົວຕະນີ້. ປາ ພໍດີເຕັມ. ພໍແລ້ວຊ່ຳນີ້ ຢ່າເອົາໜໍ່ໄມ້ອີກຈັກໜ້ອຍ. ວິວງາມອີ່ຫຼີໄຮ່ເອື້ອຍນະ. ອັນນີ້ໄຮ່ເກົ່າ ຕົວນັ້ນໄຮ່ໃໝ່. ເຂົ້ານີ້ກໍງາມໆສ່ຳກັນແຫຼະ. ເຂົ້ານີ້ເຂົາເຈົ້າບໍ່ໄດ້ສັກອັນໃດ ເຂົາເຈົ້າອັນປູກເອົາ. ກັບກ່ອນແລ້ວບັດນີ້ ໄປ. ໄປໆໆ ຄົນລາວຄືກັນ ບໍ່ຮູ້ພາສາກັນ. ລາວພັດລາວເທິງກັບລາວລຸ່ມ. ເຈີຍ ເຕີເຮ 11 ໂມງ 12 ໂມງ ຈູວຽຈາໂດຍ ບັນເປະຕັ້ງແຕ່ເວລາຍາມນີ້ ເວຍບັດໃຫ້ ບັດໃຫ້ເຮົາເປັນເປະວຽ ຍຸງເມຍຕົ້ນເບຍນ້ອງ ນົມກຶກກູປົກກູໂຍບອັນນີ້ ໂຍບຄັນເວຍບັດຄັນອັນນີ້ ກູຣວນີ້ລະເຮີຍນີ້ ອັນຕະກາເລະມືລະພົວອັນນີ້ ຈູຕິດອງ ຈູຕິ ຈູຕິ ຈືມເລະເບີນຈະເຕັມອັນນີ້ ກັບໄດ້ບັດນີ້. ຂອບໃຈເອີຍ ອ້າຍ ຂອບໃຈ ຂອບໃຈ. ພາກັນກັບກ່ອນພີ່ນ້ອງເອີຍ ໄດ້ພໍດີເຕັມກະສອບນີ້ ເຕັມຖົງ ປະມານ 10 ໂລ ໜັກເຕີບຢູ່ນີ້ນະ ແລະສາວມອນຍັງຊິຊວນຫາໜໍ່ໄມ້ອີກ ພຸ້ນແຫຼະ ໄປຫາຢູ່ທາງເທິງພຸ້ນແຫຼະ ແບກຂຶ້ນບໍ່ໄຫວນະ ໃຫ້ສາວມອນເອົາເມືອກະຢ້ານບໍ່ແພ້ ທາງກະຄ່ອນຂ້າງຈະຍາກຢູ່ ອີ່ຕົນເອື້ອຍອ້າຍເຂີຍ ຍາມເຂົາແບກເຂົ້າຂຶ້ນພູເມືອບ້ານ. ເບິ່ງທາງນີ້ສາລີກະງາມນີ້ ອີກປະມານເຄິ່ງເດືອນນີ້ ເຄິ່ງເດືອນ 8 ນີ້ມາເກັບ ພໍດີກິນເລີຍ. ໂອ້ຍ ເປັນໃດສາວມອນ ເມື່ອຍບໍ່? ທຳມະດາບໍ່? ໂອ້ຍ ສຽມສູ້ຊີວິດ. ຊິເປັນຕາໄດ້ໜໍ່ໄມ້ຢູ່ບໍ່? ໂອ້ຍ ຈະເບິ່ງອາຍຸການໃຊ້ງານຈັກປີ ຈະເວົ້ານີ້. ຄັນແມ່ນເຈົ້ານະ 5 ເດືອນປະເລີຍ. ໂອ້ຍ. ຫັກອັນນີ້ກ່ອນ ຍັງງາມຢູ່ ຍັງບໍ່ນັ້ນຊ້ຳ ຫັກແລ້ວຂ້ອຍຂຸດ. ລຸຍຕໍ່ບັດນີ້ ຫາໜໍ່ໄມ້ ໜໍ່ໄມ້ໄລ່ ເອົາແຕ່ໜໍ່ໄມ້ໄລ່ເນາະ ໜໍ່ໄມ້ບໍ່ໄລ່ບໍ່ເອົາ. ສູ້ໆ ສູ້ໆ. ຂີ້ງໍຕອນທາງຂຶ້ນກັບທາງລົງນີ້ແຫຼະ ຮອດໄຮ່ແລ້ວບໍ່ຢາກກັບ ຕອນຢູ່ບ້ານແລ້ວບໍ່ຢາກລົງມາ. ບໍ່ເດີນບໍ່ໄດ້ເຂົ້າເຮືອນກໍບໍ່ເອົາເລີຍ. ເອົາແຕ່ກະໂຕຂຶ້ນກໍບໍ່ແຫ້ງແລ້ວ. ອັນນີ້ບ່ອນປາບໍ່ເຂົາເອີ້ນ. ອັນນີ້ໜ້າຈະໄປຫາກິນແຕ່ລະມື້ເນາະ. ແບບນີ້ກວ່ານີ້ ຢ່າເຮັດສຽມແນວນັ້ນ ລົມນະ ພໍດີຖືກຄາງນະ. ສຽມ ຄັນຫານາຍເຫັນນາຍເວົ້າແລ້ວ ເອົາໄປໝົດຫະເລີຍ. ນີ້ພໍດີກິນ ສາມດອກຊ້ອນ. ສາມ ສີ່ເລີຍ ຫ້າເລີຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນ້ອຍໆເນາະ ນ້ອຍໆ. ນ້ຳໃສ່ເນາະ. ໂອ້ ຍຸງເລີຍ. ໂອ້ຍ ເບິ່ງສຽມກ່ອນ. ໂອ້ຍ ນີ້ ຢາມັນເລີຍ. ເອົາອ່ອນຊະ ໄປສະບາຍເລີຍ. ອ່ອນ ຢາມັນ ອັນນີ້ເອົາໄດ້ນີ້ ນີ້ຢາມັນນີ້. ຫົກດວງວ່າຊັ້ນ ເອົາສາມ ເອົາສີ່ ເຈັດດວງ ສາມນະໄວ້ຫັ້ນ ມັນຍັງເອົາຍາກ. ຕອນນີ້ໜໍ່ໄມ້ຫາໄດ້ພໍແກງແລ້ວ ເບິ່ງຜົນງານສາວມອນ. ແຕ່ວ່າຢູ່ໄດ້ ເປັນດວງຂາວໆໃຫຍ່ໆເລີຍ. ໂອ້ ດວງຂາວໆງາມໆ ຂຸດເອົາເນາະ. ມັນກຳລັງອອກຫຼາຍເລີຍ ພໍໄດ້ແກງ ແຕ່ບໍ່ໄຫວ ດຽວນີ້ຄືຍຸງນະພີ່ນ້ອງເອີຍເນາະ. ໂອ້ ຍຸງນີ້ ເຕັມແຂ້ງເຕັມຂາ ບໍ່ໄຫວແຮງເນາະ. ຄໍຈະແດງໝົດເລີຍຍຸງ. ກັບກ່ອນໄປ ໄປໆ ພໍແລ້ວຊ່ຳນີ້. ມື້ນີ້ຄຸ້ມຄ່າກັບການມາຊົມວິວພີ່ນ້ອງເອີຍ ຫຼັກໆກໍຄືໂຟກັສວິວໃຫ້ພີ່ນ້ອງໄດ້ຮັບຊົມ ຢູ່ທີ່ໄຮ່ຂອງເອື້ອຍ ຫຼືວ່າຂອງພີ່ສາວ ໄດ້ເຫັນພາບງາມໆ ແລ້ວກໍພາບມຸມສູງ ພາບໂດຍລວມຫັ້ນນະ. ຕອນເຊົ້າໆ ເຮົາມາແຕ່ເຊົ້າ ເຮົາມາແຕ່ 5 ໂມງປາຍ ຕອນນີ້ບໍ່ຮູ້ຈັກໂມງແລ້ວ. ແລ້ວໜໍ່ໄມ້ກໍໄດ້ ສາລີກໍໄດ້ ໝາກເຜັດກໍໄດ້ ໝາກເຂືອກໍໄດ້ ແລ້ວກໍຫຼາຍຢ່າງຢູ່ພີ່ນ້ອງເອີຍ. ຄຸ້ມກັບການທີ່ວ່າມາໃຫ້ FC ເບິ່ງ ແລ້ວກໍຄຸ້ມປາກຄຸ້ມທ້ອງຂອງເຮົາເອງ. ເອົາ ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າວ່າອັນໃດບໍ່ຄັກບໍ່ງາມກໍສາມາດຕິຊົມ ຄອມເມັນໃຫ້ຄຳແນະນຳໄດ້ເດີພີ່ນ້ອງເດີ.